ນອກຈາກເວັບເທຣດ BX Trade ນະທຸກຄົນ, ກໍຍັງມີເວັບໜຶ່ງເນາະ ທີ່ຄົນລາວມັກເທຣດຫັ້ນນະ, ນັ້ນກໍຄື BitTrade ນັ້ນເອງເນາະ. ມື້ນີ້ຂ້ອຍຈະມາແນະນຳວິທີການສະໝັກເດີ ຕັ້ງແຕ່ຂັ້ນຕອນທີໜຶ່ງຈົນເຖິງຂັ້ນຕອນສຸດທ້າຍເລີຍເນາະ ວ່າມີວິທີການແນວໃດ. ທຸກຄົນໄປເບິ່ງພ້ອມໆກັນເລີຍ ແລ້ວກະເຮັດໄປຕາມໆເລີຍເດີທຸກຄົນເດີ. ໂອເຄທຸກຄົນ, ເຮົາມາເລີ່ມເຮັດກັນເລີຍເດີທຸກຄົນເດີ ແລ້ວກະເຮັດໄປພ້ອມໆກັນເລີຍເນາະ. ເຮັດທຸກຂັ້ນຕອນເລີຍ. ອັນນີ້ຂັ້ນຕອນທີໜຶ່ງກ່ອນ, ເຮົາຕ້ອງສະໝັກກ່ອນເນາະ. ຫຼັງຈາກທີ່ເຮົາຄລິກເຂົ້າມາທຸກຄົນ, ມັນກໍຈະເປັນໜ້າ BitTrade ແບບນີ້ແຫຼະ. ຂັ້ນຕອນແລກເນາະ, ເຮົາກໍໄປໃສ່ອີເມວຂອງເຮົາເນາະ. ໂອເຄ, ຕໍ່ມາກໍຄືພາສເວີດເນາະ. ອັນນີ້ຂ້ອຍຂໍແນະນຳໃຫ້ທຸກຄົນແຄປໄວ້ເດີ, ບໍ່ວ່າຈະເປັນພາສເວີດ ຫຼືວ່າລະຫັດອີເມວຫຍັງຕ່າງໆນີ້ນະ, ເພາະວ່າຢ້ານທຸກຄົນລືມເນາະ. ຕໍ່ມາກໍຈະເປັນນິກເນມທຸກຄົນ. ນິກເນມໂຕນີ້ລະແມ່ນເຮົາໃສ່ຈັ່ງໃດກໍໄດ້ເນາະ, ມີຕົວເລກແດ່ກັບໂຕພາສາແດ່ເນາະ. ໂອເຄ, ອັນສຸດທ້າຍກໍຄືລະຫັດ invite ຫຼືວ່າຢູ່ນີ້ເຂົາຂຽນວ່າ referral ເນາະ ຫຼືວ່າ promo code ກໍຄືລະຫັດຜູ້ທີ່ແນະນຳເຮົານີ້ແຫຼະເນາະ. ຫຼັງຈາກນັ້ນເຮົາຄລິກ register ເລີຍ, ສະໝັກເລີຍທຸກຄົນ. ຫຼັງຈາກທີ່ເຮົາໃສ່ແລ້ວຫັ້ນນະ, ສ່ວນລະຫັດຢືນຢັນ, ລະຫັດອັນນ່າ invite ໂຕນີ້ຫັ້ນນະທຸກຄົນ, ເຮົາຄລິກຢູ່ລິ້ງມັນຈະໂອໂຕ້ເລີຍເນາະ. ຄັນຫາກວ່າບໍ່ມີຫັ້ນນະ, ເຮົາກໍສາມາດທີ່ຈະພິມໃສ່ໄດ້ເນາະ ຕາມທີ່ມີຄົນແນະນຳມາເນາະ. ຄັນເຈົ້າບໍ່ໃສ່ກໍບໍ່ເປັນຫຍັງ, ແຕ່ວ່າເວລາເຈົ້າຊິປຶກສາເຂົາຫັ້ນນະ ຫຼືວ່າຊິເຂົ້າກຸ່ມນຳເຂົາວ່າຊັ້ນຊະເນາະ, ໃສ່ບໍ່ໃສ່ກໍບໍ່ມີຜົນຫຍັງເດີນີ້ເດີ. ຂ້ອຍຂໍແນະນຳໃຫ້ໃສ່ດີກວ່າເນາະ. ໂອເຄ register ໄປເລີຍ. ອໍ ມັນຂຽນເຂົ້າມາວ່າ ນິກເນມໂຕນີ້ຂ້ອຍໄດ້ສະໝັກໄປແລ້ວເນາະ, ດັ່ງນັ້ນຂ້ອຍຕ້ອງປ່ຽນຊື່ຫຼິ້ນໂຕນີ້ກ່ອນ. ໂອເຄເນາະ, ຂ້ອຍຊິປ່ຽນຈັ່ງຊີ້. ໂອເຄ, ຄັນຕົວໃດຕົວໜຶ່ງມັນຟ້ອງມາ ເຮົາກໍອ່ານຕາມນັ້ນເລີຍເດີທຸກຄົນເດີເນາະ. ຂ້ອຍບັນທຶກລະຫັດຜ່ານໄວ້ກ່ອນ. ມັນວ່າ activate account ນີ້ ມັນໃຫ້ເວລາ 30 ວິ, ເຮົາກໍຕ້ອງຟ້າວມາຫາທີ່ Gmail ໜ້ອຍໜຶ່ງເນາະ. ມັນສົ່ງມາບໍ່? Gmail ມັນສົ່ງມາບໍ່? ມັນສົ່ງມາບໍ່? ມັນຈະສົ່ງມາທາງ Gmail ເດີທຸກຄົນເດີ. ໂອເຄເນາະ, ມາແລ້ວ. ຄລິກ activate ຢູ່ນີ້ເລີຍທຸກຄົນ, activate now. ສິ່ງທີ່ສຳຄັນທີ່ສຸດທີ່ທຸກຄົນຕ້ອງມີກໍຄືອີເມວໃດ໋. ນີ້ ບັດນີ້ມັນເດ້ງເຂົ້າມາໜ້ານີ້ແລ້ວ, ເຮົາລັອກອິນເມື່ອກີ້ໃສ່ເລີຍທຸກຄົນ. ເຮົາລັອກອິນອັນເມື່ອກີ້ ອັນເຮົາສະໝັກໃສ່ເລີຍເນາະ, ມັນກໍເຂົ້າມາສຳເລັດລະ. ນີ້ຄືຂັ້ນຕອນທີໜຶ່ງເດີທຸກຄົນເດີ. ອັນນີ້ຄືສະໝັກເຂົ້າມາແລ້ວເນາະ, ແຕ່ວ່າຍັງມີຂັ້ນຕອນຕໍ່ໄປອີກເນາະ. ໂອເຄ, ກັບມາທີ່ຂັ້ນຕອນທີສອງເລີຍເດີທຸກຄົນເດີ. ຂັ້ນຕອນທີສອງກະຈະເປັນຂັ້ນຕອນທີ່ຢືນຢັນຕົວຕົນວ່າຊັ້ນຊະເນາະ. ເຮົາຄລິກເຂົ້າມາ setting ຫຼືວ່າຕັ້ງຄ່າເດີ. ອັນນີ້ຂ້ອຍຈະເປັນພາສາອັງກິດເນາະ. ຄລິກເຂົ້າມາເລີຍ. ໂຕນີ້ມັນຈະເປັນພາສາເນາະ, ເຮົາສາມາດປ່ຽນພາສາຢູ່ນີ້ໄດ້, ແຕ່ວ່າຂ້ອຍຊິໃສ່ພາສາໄທ ພາສາອັງກິດໄປກ່ອນເນາະ. ຈາກນັ້ນເຮົາຄລິກເຂົ້າມາທີ່ໂປຣໄຟລ໌ທຸກຄົນ, ເຫັນບໍ່? ໂປຣໄຟລ໌ບ່ອນເຮົາຕັ້ງອັນນ່າ username ເມື່ອຕະກີ້ນີ້ນະ, ຂອງຂ້ອຍຈະເປັນ SVBK2025 ເນາະ. ໂອເຄ, ຄລິກເຂົ້າມານີ້ ມັນມີຢູ່ນີ້ເນາະທຸກຄົນ. ມັນມີລະຫັດ 2FA ຫຍັງຕ່າງໆເນາະ, ມັນມີ first name ແລ້ວກໍ last name ເນາະ. ໃຫ້ເຂົາເຈົ້າບອກວ່າໃຫ້ຕັ້ງ 2FA ກ່ອນ, ມັນຄືຕັ້ງ FT Trading ເລີຍ. ຄັນໃຜເຄີຍເບິ່ງຄລິບຕັ້ງ FT Trading ກໍຄືດຽວກັນເລີຍ ເປະເລີຍເນາະ. ຄລິກເລີຍ 2FA. ຂັ້ນຕອນທີໜຶ່ງ ເຂົາເຈົ້າບອກໃຫ້ຢູ່ໃສ່ personal information ເນາະ, last name, last name ກໍຄືນາມສະກຸນຂອງເຮົາ, ໃສ່ໄປເລີຍນາມສະກຸນ. ໂອເຄ, first name ກໍຄືຊື່ຂອງເຮົານຳໜ້າເນາະ, ຄືຂອງຂ້ອຍກໍຈະເປັນສົມຫວັງ. ໂອເຄ, ໂຕນີ້ມັນໃຫ້ຢືນຢັນຕົວຕົນພ້ອມເລີຍຫັ້ນນະທຸກຄົນ, ກໍຈະເປັນ ID ກັບ passport number ເນາະ, ຈະເປັນບັດປະຈຳຕົວກັບພາສປອດ. ບໍ່ແນ່ໃຈວ່າເວັບໂຕນີ້ມັນໃຊ້ໃບຂັບຂີ່ໄດ້ບໍ່ເນາະ. FT Trading ເຮົາສາມາດໃຊ້ໃບຂັບຂີ່ໄດ້ເດີທຸກຄົນເດີ, ແຕ່ວ່າອັນນີ້ຂ້ອຍຈະຂໍເປັນບັດປະຈຳຕົວຊະ. ແຕ່ວ່າຂ້ອຍຂໍແນະນຳໃຫ້ທຸກຄົນ ຄັນໃຜທີ່ບໍ່ມີແລະຢາກຫຼິ້ນຫັ້ນນະ ເອົາຂອງຄົນອື່ນກໍໄດ້ເນາະ, ເອົາຂອງຄົນອື່ນມາຢັ້ງຢືນກໍໄດ້, ແຕ່ວ່າຕ້ອງຂໍອະນຸຍາດເຂົາເຈົ້າກ່ອນໃດ໋. ໂອເຄ. ເວລາໃສ່ບັດປະຈຳໂຕ ຢ່າສູ່ຂີດຕາມບັດປະຈຳໂຕເດີທຸກຄົນເດີ, ໃສ່ໄປເລີຍເນາະ. ໂອເຄ, ຫຼັງຈາກໃສ່ ເລກທີ່ບັດປະຈຳໂຕແລ້ວເນາະ ເຮົາກໍເລືອກປະເທດ ຂອງເຮົາກໍຈະເປັນປະເທດລາວ ເລືອກມາເລີຍ ລາວ JKL ເນາະ Lao People Democratic Republic ຕົວນີ້ເນາະ. ໂອເຄ ຫຼັງຈາກນັ້ນ next ເລີຍ. ຕໍ່ມາເນາະ ເຂົາເຈົ້າໃຫ້ອັບໂຫຼດ ເຮົາກະສາມາດອັບໂຫຼດຮູບເນາະ ຫຼືວ່າຖ່າຍຮູບບໍ່ໄດ້ເນາະທຸກຄົນເນາະ ມັນຂຽນຄຳວ່າອັບໂຫຼດໂຟໂຕ້ຢ່າງດຽວເນາະ. ເຮົາກໍອັບໂຫຼດໃຫ້ມັນເລີຍທຸກຄົນ. ໃຜມີພາສປອດໃສ່ພາສປອດເລີຍເດີ ແຕ່ວ່າຂ້ອຍເອົາເປັນບັດປະຈຳຕົວເນາະ. ໂອເຄ ຂໍໃຫ້ມັນຖ່າຍແຈ້ງແດ່ທຸກຄົນ ຄັນຖ່າຍບໍ່ແຈ້ງບໍ່ຊັດເຈນຊີ້ນະ ມັນກໍຈະບໍ່ອະນຸຍາດໃຫ້ເຮົາເນາະ. ໂອເຄ ຫຼັງຈາກນັ້ນກໍ next ໄປເລີຍ ຖັດໄປເລີຍ ແລ້ວກໍ done ເລີຍເນາະທຸກຄົນ. ໂອເຄ ຂັ້ນຕອນຕໍ່ມາກໍຈະເປັນຂັ້ນຕອນສະໝັກ 2FA ທຸກຄົນ. 2FA ກໍຄືໂຕສຸດທ້າຍນີ້ນະທຸກຄົນ ໂຕນີ້ເນາະ. ອັນນີ້ຂັ້ນຕອນສຳຄັນຫຼາຍ ຫຼາຍໆຄົນມັກຈະຕົກມ້າຕາຍຢູ່ຂັ້ນຕອນນີ້ແຫຼະ. ດຽວຂ້ອຍຈະເຮັດງ່າຍໆ ແລ້ວກະແບບຊ້າໆເດີທຸກຄົນເດີ ເບິ່ງໃຫ້ມັນເຂົ້າໃຈເດີ. ຄລິກເລີຍທຸກຄົນ ຄລິກຢູ່ຕັ້ງລຸ່ມນີ້ນະ ປຸ່ມລຸ່ມສຸດນີ້ນະ ຄລິກເຂົ້າມາເລີຍ ມັນຈະເດ້ງມາແບບນີ້ເນາະ. ຂ້ອຍຂໍແນະນຳໃຫ້ອອກຈາກອີເມວກ່ອນເມື່ອກີ້ນີ້ນະ ແລ້ວກະອອກໝົດທຸກໂຕ ແລ້ວກະລັອກອິນເຂົ້າມາໃໝ່ ແລ້ວຈຶ່ງມາຂັ້ນຕອນນີ້ເດີ. ຫຼັງຈາກທີ່ເຂົ້າມາຂັ້ນຕອນນີ້ແລ້ວເນາະ ເຮົາເຫັນລະຫັດເຫັນຫຍັງແມ່ນບໍ່? ດັ່ງນັ້ນ ເຮົາເຂົ້າມາຢູ່ທີ່ Google Play Store ເນາະ. ເວລາເຂົ້າໆອອກໆນະ ໃຫ້ຄລິກອອກບາດດຽວໄດ໋ ຢ່າສູ່ກັບ ຢ່າສູ່ກົດປຸ່ມກັບໄດ໋ ກົດປຸ່ມໂຮມບາດດຽວເລີຍເນາະ ມັນຈຶ່ງເຂົ້າອອກງ່າຍຫັ້ນນະ. ພິມຄຳວ່າ Authenticator ໃສ່ ອອກມາມັນຈະເປັນແບບນີ້ທຸກຄົນ ໂຕນີ້ເດີ ໂຕນີ້ເນາະ ຕິດຕັ້ງເລີຍ. ອັນນີ້ຂ້ອຍຕິດຕັ້ງໄວ້ແລ້ວເນາະ. ໂອເຄ ຫຼັງຈາກທີ່ຕິດຕັ້ງໄວ້ແລ້ວເນາະ ໜ້າຕາມັນກໍຈະເປັນປະມານນີ້ແຫຼະທຸກຄົນເນາະ. ໂອເຄ ຫຼັງຈາກນັ້ນ copy ເອົາໂຕນີ້ໄປວາງໃສ່ copy ຫຼືວ່າສະແກນກໍໄດ້ ໄປວາງໃສ່ໂຕນີ້. ຂ້ອຍຂໍໃຫ້ທຸກຄົນເບິ່ງຢູ່ຈຸດນີ້ກ່ອນເດີເນາະ. ຫຼັງຈາກທີ່ເຮົາເຂົ້າມານັ້ນນະ ມັນຈະເປັນໜ້າຕາແບບນີ້ເນາະ. ຂ້ອຍບໍ່ສາມາດແຊຈໍໄດ້ ເພາະວ່າມັນເປັນແບບວ່າເປັນສິ່ງທີ່ມີຄວາມປອດໄພຫັ້ນນະ ຂ້ອຍກໍເລີຍຖ່າຍໃຫ້ທຸກຄົນເບິ່ງເດີ. ໃຫ້ທຸກຄົນສັງເກດເບິ່ງບ່ອນນີ້ ເຫັນບໍ່? ມັນມີປຸ່ມໝາຍເລກບວກນີ້ນະ ເຮົາກໍຄລິກເຂົ້າເລີຍເນາະ. ໂອເຄ ຄລິກເຂົ້າເລີຍ ເຮົາຄລິກເຂົ້າມາບ່ອນອັນນ່າ ປ້ອນຄີການຕັ້ງຄ່ານີ້ ແລ້ວກະໂຕນີ້ກໍຄືກັນເນາະ ຊື່ລະຫັດ ໂຕນີ້ເຮົາໃສ່ຈັ່ງໃດກໍໄດ້. ຂ້ອຍຊິໃສ່ Bittrex ເດີ. ໂອເຄ ຕໍ່ມາກໍຄືວາງອັນເມື່ອກີ້ເຮົາ copy ມາໃສ່ເລີຍເນາະ. ຫຼັງຈາກນັ້ນມັນຈະມີແບບເວລາກັບແບບນັບ ຂ້ອຍເອົາແບບເວລາຊະ ເພີ່ມເລີຍທຸກຄົນ. ຫຼັງຈາກທີ່ເຮົາເພີ່ມເຂົ້າມາແລ້ວເນາະ ມັນກໍຈະໄດ້ແບບນີ້ແຫຼະ. ອັນນີ້ຄືໂຕທີ່ຂ້ອຍເພີ່ມຢູ່ໃນຄລິບວິດີໂອເນາະ ເຫັນບໍ່? ມັນຈະໄດ້ໜ້າຕາແບບນີ້ນະທຸກຄົນ. ຢ່າສູ່ໄປງົງວ່າເປັນຫຍັງຂອງຂ້ອຍຈຶ່ງຫຼາຍ ເພາະວ່າຂ້ອຍສະໝັກມາຫຼາຍອັນແລ້ວເນາະ ກໍເລີຍຫຼາຍເນາະ. ມັນຈະໄດ້ໜ້າຕາແບບນີ້ ມັນຈະປ່ຽນທຸກໆ 30 ວິນາທີເດີທຸກຄົນເດີ. ເວລາເຮົາຊິເຂົ້າໄປອັນນ່າ ເວັບເທຣດຂອງເຮົາ ເຮົາຕ້ອງໄດ້ໃສ່ໂຕນີ້ໄປ ປ່ຽນໄປເນາະ ຊິເຂົ້າເທົ່າໃດແລ້ວກໍປ່ຽນໄປ. ໂຕນັ້ນມັນບໍ່ໄດ້ຕາຍໂຕເດີ ລະຫັດໂຕນີ້ເດີ ມັນຈະປ່ຽນໄປທຸກໆ 30 ວິນາທີເນາະ. ເຮົາກັບໄປທີ່ Bittrex ຂອງເຮົາເນາະ ໄປວາງລະຫັດຜ່ານໃສ່ໂຕທີສອງນີ້ນະ ລະຫັດຜ່ານເນາະ ໂຕທີ່ເຮົາຕັ້ງແລກໆຫັ້ນແຫຼະ. ແລ້ວຕໍ່ມາກໍຄື send code ທຸກຄົນ send code ເລີຍ ມັນຈະເປັນເວລາ 60 ວິນີ້ແຫຼະ. send code ກໍຄືມັນຈະສົ່ງໄປທາງອີເມວເນາະ ບໍ່ໄດ້ຍາກເດີທຸກຄົນເດີ ເບິ່ງດີໆໃຫ້ເຂົ້າໃຈເນາະ. active ໂລດອີເມວຂອງເຮົາ ໂອເຄເນາະ ມັນສົ່ງມາແລ້ວ ເຮົາ copy ມາໃສ່ເລີຍ ໂຕນີ້ຫັ້ນນະ copy ອີເມວມາໃສ່ ບໍ່ຕ້ອງໃຫ້ເວລາມັນໝົດໃດ ເຮັດໄວໜ້ອຍໜຶ່ງເນາະ. ຫຼັງຈາກນັ້ນເວລາໂຕນີ້ຍັງມີ 40 ວິ 30 ວິເນາະ ເຮົາກໍມາ copy ໂຕນີ້ໃສ່ ເບິ່ງເວລາໂຕນີ້ນຳແດ່ ບໍ່ຕ້ອງໃຫ້ເວລາມັນໝົດເນາະ. ຄັນເວລາມັນຊິໝົດແລ້ວກໍຖ້າໂຕໃໝ່ກ່ອນ ຖ້າມັນໂຕໃໝ່ ປ່ຽນໂຕໃໝ່ແລ້ວກໍມາໃສ່ ເຮັດໃຫ້ມັນທັນກັນໄດ໋ ໂຕນີ້ກໍບໍ່ໃຫ້ໝົດ ໂຕນັ້ນກໍບໍ່ໃຫ້ໝົດຊີ້ນະ. enable ເລີຍ ໂອເຄ ລຽບຮ້ອຍທຸກຄົນ ເຮົາສະໝັກ 2FA ຜ່ານແລ້ວເນາະ. ມັນຈະຄ້າຍຄືກັບ FT Trading ເລີຍ ແທບຊິບໍ່ມີຫຍັງແຕກຕ່າງເລີຍທຸກຄົນ. ມັນກໍຈະເປັນເວັບເທຣດ copy ມາຈາກ FT Trading ຫັ້ນແຫຼະເນາະ. ໃຜທີ່ເຄີຍສະໝັກ FT Trading ມາແລ້ວກໍຈະເຂົ້າໃຈດີ ບໍ່ຍາກເລີຍທຸກຄົນ ຄືກັນທຸກຂັ້ນຕອນເລີຍເນາະ. ໃຜທີ່ຍັງສົນໃຈ ຫຼືວ່າຍັງມີບັນຫາຫັ້ນນະ ສາມາດປຶກສາຂ້ອຍໄດ້ເນາະ. ຂ້ອຍຈະຖິ້ມອັນນ່າ ຂໍ້ມູນຕິດຕໍ່ໄວ້ເດີ ຢູ່ໃນຄລິບວິດີໂອນີ້ເນາະ ຢູ່ໃນຄອມເມັນ ແລ້ວກະຢູ່ໃນຄຳອະທິບາຍເນາະ ສາມາດທີ່ຈະປຶກສາຂ້ອຍໄດ້ເດີ.